ແລ້ວກໍຈະມີເຕົາອິນດັກຊັນ. ປົກກະຕິແລ້ວຢູ່ໜ້າເວັບໄຊນະ 10 ປາຍລ້ານກີບ 12,000 ຫາ 15,000 ສະເພາະລຸ້ນນີ້ເດີ ເຕົາອິນດັກຊັນ. ດຽວພີ່ໆແກະໃຫ້ເບິ່ງຕົວຢ່າງເລີຍ. ນີ້ ປົກກະຕິແມ່ນ 10 ປາຍລ້ານເດີ ຕົວນີ້ເດີ ແບບບິວອິນ ເຕົາອິນດັກຊັນ. ຕົວນີ້ພີ່ໆຈັດໃຫ້ແຕ່ 2,500,000 ກີບ ເຄື່ອງໃໝ່ມືໜຶ່ງ. ແລ້ວກໍມີໂຕນີ້ ໂຕເຄື່ອງໃຫຍ່ກວ່າໝູ່ເລີຍ ລາຄາອອກຫ້າງແມ່ນ 90,500,000 ປາຍບາດ. ໂຕນີ້ໃຫ້ສັງເກດເບິ່ງ ໄປເສີດນຳອິນເຕີເນັດເລີຍ ເຕົາອິນດັກຊັນເດີ ລຸ້ນ HIXI 64700UF ລາຄາປະມານ 60-70 ລ້ານ ພີ່ໆຈັດພຽງ 28 ລ້ານກີບ. ນີ້ ມີເຄື່ອງດຽວເດີ ໂຕນີ້ ມາຊ້າບໍ່ເຫັນເດີ ອັນນີ້ຍາມວ່າມີຈຳນວນຈຳກັດເນາະ. ຕໍ່ມາ ເຕົາອົບແບບບິວອິນ ມັນຈະເປັນໂຕດ້ານນີ້ ລາຄາກໍແພງເຕີບເດ້ ໂຕນີ້ 8-9 ລ້ານຄືກັນເດ້. ພີ່ໆຈັດໃຫ້ພຽງແຕ່ 1,500,000 ກີບ. ໂຕນີ້ແມ່ນຂະໜາດປະມານ 30 ລິດເນາະ ໂຕນີ້ 1,500,000 ກີບ. ມັນບໍ່ແມ່ນວ່າເຄື່ອງເກົ່າມືສອງອີ່ຫຍັງເດ້ ເປັນເຄື່ອງເຂົາເຈົ້າໂລະສະຕັອກ ນີ້ເຄື່ອງໃໝ່ບໍ່ ເຫຼືອມາມາບ. ອັນນີ້ໃຫ້ລູກຄ້າໄປບິວອິນເອົາ ເວລາເຮົາກົດປຸ່ມຢູ່ນີ້ ແລ້ວມັນຈະເປີດເອງເນາະ. ເຮົາສາມາດກົດປຸ່ມໂຕນີ້ ນ້ຳມັນຈຶ່ງຊິເປີດໃຫ້ 1,500,000 ກີບ. ຢ່າລືມແຄປຮູບແຄປໜ້າຈໍໄວ້ເດີ. ແລ້ວກໍມາຕໍ່ເຄື່ອງດູດຄວັນຕໍ່. ອັນນີ້ອຸປະກອນມັນກໍມີຄົບຕາມນີ້ເດີ. ປົກກະຕິແລ້ວ 25,000 ກວ່າບາດ. ເຄື່ອງທີ່ເຂົາເຈົ້າແພັກມາຍັງເປັນລັງຢູ່ເດ້ ນີ້ຍັງມີລັງໄມ້ຢູ່ເນາະ. ທຸກທ່ານກໍຊິລຸ້ນກັບພີ່ໆວ່າມັນເປັນຈັ່ງໃດ. ນີ້ເຄື່ອງດູດຄວັນ ນີ້ສາມາດປັບລະດັບນີ້ໄດ້ເລີຍ. ອັນນີ້ເຄື່ອງດູດຄວັນທີ່ເຮົາໃຊ້ໃນຄົວເຮືອນເນາະ. ດຽວພີ່ໆອິນເສີດຮູບໃຫ້ເບິ່ງ ອິນເສີດຮູບຂຶ້ນໜ້າຈໍໃຫ້ເບິ່ງເລີຍ. ນີ້ລຸ້ນ HCB 93241X 6,300,000 ກີບ. ແລ້ວກໍເຄື່ອງດູດຄວັນ ຕໍ່ມາເອົາໂຕນ້ອຍກ່ອນເນາະ ລຸ້ນ CTB 6250B ໂຕນີ້ 1,600,000 ກີບເດີ. ປົກກະຕິແມ່ນ 4-5 ລ້ານພຸ້ນເດ້. ນີ້ເຮົາຈະບິວອິນໃສ່ເທິງຜະໜັງເລີຍ. ນີ້ມີດອກໄຟອີກ ເວລາທ່ານບິວອິນໃສ່ ໂຕນີ້ກໍຂຶ້ນເພດານພຸ້ນແລ້ວນີ້. ມີດອກໄຟໃຫ້ແສງສະຫວ່າງນຳ. ໂອ້ ມັນເປັນແຜ່ນກອງສອງຊັ້ນເດ້ນີ້. ເອົາໃຫ້ໂຊຕົວຢ່າງເຊິ່ງນີ້ກ່ອນ ມີບໍ່ຫຼາຍ. ແລ້ວກໍມາຕໍ່ໂຕລ້ານແປດ ໂຕນີ້ຈະໃຫຍ່ກວ່າໜ້ອຍໜຶ່ງ ກວ້າງກວ່າໜ້ອຍໜຶ່ງເນາະ ລຸ້ນ CFB 6433X ຢ່າລືມແຄປໜ້າຈໍໄວ້ເດີ. ນີ້ ແລ້ວກໍມາຕໍ່ໂຕໃຫຍ່ຂຶ້ນມາອີກ 2,300,000 ກີບ. ແຕ່ວ່າເຄື່ອງໂຕຈິງນີ້ໂຄດໂຫຼ ເປັນສະແຕນເລດທັງເບິດເລີຍໂຕນີ້ ແລ້ວມີດອກໄຟອີກເດ້ ໜຶ່ງດອກ ສອງດອກ 2,600,000 ກີບ. ແລ້ວກໍມາຕໍ່ຟີເຊີ ເຄື່ອງໃໝ່ມືໜຶ່ງ ພີ່ໆຈັດໃຫ້ແຕ່ 2,500,000 ໂຕຂະໜາດ 100 ລິດເນາະ. ທາງດ້ານໃນເປັນອາລູມິນຽມ ເຄື່ອງໃໝ່ມືໜຶ່ງ. ນີ້ ລູກຄ້າໄດ້ແບຣນຢູໂຣບໄປໃຊ້ໃນລາຄາທີ່ຍ່ອມເຍົາ ພີ່ໆປ່ອຍໃຫ້. ກັບຕູ້ເຢັນໂຕນີ້ ປົກກະຕິມັນ 4 ລ້ານປາຍກີບ ບໍ່ໄດ້ແບຣນເບໂກນີ້ ມີສະຫຼາກເບີ 5 ນຳ ເຄື່ອງສູນໄທເນາະ. ມື້ນີ້ພີ່ໆຈັດໃຫ້ 1,900,000 ກີບເດີ ຂະໜາດ 3.3 ຄິວ ສາມາດເບິ່ງນີ້ເລີຍ. ລູກຄ້າສາມາດເຊັກລາຄາໄທໄດ້ເລີຍເດີ ພີ່ໆປ່ອຍໃຫ້ 1,900,000 ກີບ. ຢ້ຳວ່າເຄື່ອງໃໝ່ມືໜຶ່ງເນາະ ເຄື່ອງແມ່ນມີຈຳນວນຈຳກັດເດີ.